ຕີຫຍັງດຽວນີ້? ເພິ່ນວ່າແລ້ວເຮືອນນີ້ ເພິ່ນຊິຊື້ແບ້ມາກິນເພິ່ນວ່າ. ໃຜຊິຊື້? ພໍ່ປູ່. ຊິມາສະຫຼອງໃຫ້ອີກ. ແລ້ວເຮືອນນີ້ຊິຊື້ແບ້ມາໃຫ້ກິນອີກ. ເພິ່ນບອກຫາງໂລດແບ້ລາວ. ເຮົາລະເວົ້າເດ້. ຊິຂຶ້ນເຮືອນເດືອນໃດລະ? ແມ່ເຮົາວ່າເດືອນ 12. ກະດຽວວ່ານາງນ້ອຍຊື້ມາໃຫ້ກິນ. ບໍ່ໄດ້ ພໍ່ປູ່ເວົ້າເດ້. ພໍ່ປູ່ເວົ້າ ໃຈດີເນາະ. ຊ່າງບໍ່ໄດ້ນັ່ງບໍ່ນີ້? ຮະ? ໄມ້ສຽບບັກຫຼາຍໆ ເພິ່ນເຮັດເກົ້າອີ້ໄວ້ນັ່ງພີ່ນ້ອງເອີຍ ສອງໜ່ວຍພຸ້ນເດ້. ນີ້ໜ່ວຍທີສາມນີ້ ລາບໍ່ຕິ? ທຸລະກິດມືດໄດ໋ ຕອນນີ້ເມື່ອຍໄດ໋ ຕອນນີ້ ມືດ ເຖົ້າເນາະ. ມືດແທ້ ດຳເລີຍແຫຼະ ຄືລືເລີຍແຫຼະ. ໄມ້ອາລາມ ຍາມລົມສະຫຼົບ ບໍ່? ແມ່ນ. ຕິດເປັດຕິດເບິດໄດ້ເບິດ ບໍ່? ແຕ່ປະເພດຕຽງອັນນີ້ຮະ ເພາະວ່າມັນເປັນໄມ້ນິ້ວງ່າຍໆ. ເວົ້າງ່າຍໆ ມັນບໍ່ໄດ້ແມ່ນວ່າໄມ້ເນື້ອແຂງ ຕົ້ນໃຫຍ່ໆ ມັນຄຸ້ມຄ່າ ເຮົາເຮັດແລ້ວມັນຄຸ້ມໂລດ ແຕ່ຕົ້ນນ້ອຍໆ ເຈົ້າ ເຮືອນມີຊານແຖວນີ້ແຫຼະຊິໄດ້. ນະ ຕອນນີ້ຫາແລ້ວເຮືອນແລ້ວຊານນີ້ ອ້າຍວ່າເຈົ້າ ຄະແນນເກັ່ງໆແດ່ກະ ອ້າຍວ່າເຮັດໄດ້ຢູ່ດອກ. ລົດຈັກກໍມີແລ້ວ ຕະຫຼາດນ້ອຍໜ້ອຍ. ບໍ່ໄດ້ດອກ ມັນຊິລຸກຂຶ້ນ ກິນເອງ. ກິນເອງໝົດບໍ່? ແມ່ນ. ບໍ່ໄດ້ດອກ ເຮົາວ່າເຊົາຊະ ກິນເອງບໍ່ພໍ ຊິຕົກກັນ. ບໍ່ນ້ອຍ ນ້ອງນ້ອຍນີ້ມັນມີລົດຈັກເລີຍ ຕະຫຼາດນ້ອຍໜ້ອຍເນາະ. ເພາະວ່າເຮືອນຢູ່ນີ້ມັນບໍ່ມີເຮືອນ ຕະຫຼາດນ້ອຍນະ ເຮົາກິນຢູ່ຕະຫຼອດວ່າ. ແຕ່ທີ່ໃດເຮົາ ເອົາອີກບໍ່ຫີນນະ ມື້ອື່ນເອົາບໍ່ ຊິເອົາມາໃຫ້. ບໍ່ແລ້ວ ຖ້າເທມັນບໍ່ພໍຢູ່ແລ້ວ ເທ ເອົາມາໂລດເນາະ. ບໍ່ວ່າແຕ່ຫີນນະ ຊາຍກໍເອົາມາ ຊາຍກັບຫີນ. ເອົາແນວລະ ໂອ້ ຄະແນນມັນຮອດຂັ້ນນີ້ ມັນໄດ້ແນວລະລົດຢູ່ແລ້ວຄັກ. ເພາະວ່າຈັ່ງໃດຈັ່ງໃດມັນກໍ ໄດ້ໃຊ້ຢູ່ແລ້ວ ໄດ້ໃຊ້ແລ້ວເນາະ. ໂອເຄ ດຽວ ຈັກ ພີ່ນ້ອງເອີຍ ບາດນີ້ພີ່ນ້ອງເນາະ ກະທັກທາຍສະບາຍດີເດີພີ່ນ້ອງ ທັກທາຍສະບາຍດີເໝິດທຸກຜູ້ທຸກຄົນເນາະພີ່ນ້ອງເນາະ ບໍ່ວ່າຊິຢູ່ຝັ່ງລາວ ຝັ່ງໄທ ແລະກະຕ່າງປະເທດເນາະພີ່ນ້ອງເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວນິວສະພານບຸນເຊັ່ນເກົ່າເຊັ່ນເຄີຍເດີພີ່ນ້ອງເດີເນາະ. ເອົາ ພີ່ນ້ອງເອີຍ ມາພົບພໍ້ກັນມື້ນີ້ກໍຢູ່ເຮືອນຢູ່ຊານນ້ອງນ້ອຍເຮົາເດີພີ່ນ້ອງເອີຍເນາະ. ມາພົບພໍ້ກັນໃນບັນຍາກາດຟ້າຄຶ້ມພີ່ນ້ອງເອີຍເນາະ ມື້ນີ້ກໍໄດ້ ຢູ່ເຮືອນຢູ່ຊານນ້ອງນ້ອຍເຮົາພີ້ແຫຼະພີ່ນ້ອງເອີຍເນາະ. ກະທາງຊ່າງເພິ່ນກໍໄດ້ພັກວຽກແລ້ວ ເພິ່ນເທຄານມື້ນີ້ເນາະ ທາງຊ່າງເພິ່ນເທຄານ ມື້ອື່ນຕັ້ງວົງກົບ ເພິ່ນຊິກໍ່ຝານັ້ນມັນແລ້ວກ່ອນພີ່ນ້ອງ ກັນລົມກັນຟ້າກັນຝົນເນາະພີ່ນ້ອງເນາະ ແລ້ວກໍຂຶ້ນມາກໍວ່າກັນໄປເນາະພີ່ນ້ອງເນາະ. ເອົ້າ ພີ່ນ້ອງເອີຍ ຈັ່ງໃດກໍເຂົ້າໄປເບິ່ງໄປຊົມນຳກັນເນາະພີ່ນ້ອງເນາະ ເພິ່ນເຮັດຫຍັງກັນຢູ່ພີ່ນ້ອງເອີຍ. ໄປ ທາງນີ້ເຮັດເກົ້າອີ້ ທາງນີ້ ໄມ້ສຽບບັກຫຼາຍໆ ເພິ່ນເຮັດເກົ້າອີ້ໄວ້ນັ່ງພີ່ນ້ອງເອີຍ ສອງໜ່ວຍພຸ້ນເດ້. ນີ້ໜ່ວຍທີສາມນີ້ ເປັດໄປເລີຍອີກແລ້ວທາງນີ້. ກິນແຈ່ວ ກິນແຈ່ວບາດນີ້. ໂອ້ໂຫ ແຈ່ວກິນມະມ່ວງ. ກ້ອຍແຈ່ວກິນມະມ່ວງ ກ້ອຍແຈ່ວກິນມະມ່ວງ. ສາວຜູ້ໄທກໍມາເດ້. ເຈົ້າກັບຜູ້ໄທຄືກັນ. ຜູ້ໄທ ຜູ້ໄທບ້ານພີນ ມັນເປັນຜູ້ໄທໜຶ່ງ ຄືອັນຜູ້ໄທອັນ ບໍ່ ນະຄອນໃດ. ເຂົາວ່າໄດວະ ກ້ອຍແຈ່ວກິນມະມ່ວງ ກ້ອຍແຈ່ວກິນມະມ່ວງ ມະມ່ວງ ມະມ່ວງ. ນ້ອຍໆ ໄປຫາແນວມາສຸມໄຟແມ ໄປ ໄປຈັກໜ້ອຍກ່ອນ ປອກມ່ວງແລ້ວກ່ອນ. ເອົ້າ ມັນຈະບໍ່ເປື້ອນມື. ສາຍຕາຊິແນມມາ ສາຍຕາສັນແລ່ນປານໝາບ້າ. ໂອ້ຍ ອ້າຍກັບນ້ອງຢູ່ຫັ້ນ ຈັກພາກັນກິນອະໄລ ຂ້ຽວກະເຫຼືອງ. ໄປໃສແຫຼະຕາເດວະ? ນອນ ນອນ ອັນຕັດຄລິບ ຍອມໃຈ. ບໍ່ບອກເນາະ ບອກບໍ່ ບອກເລີຍ ມັນຕື່ນເລີຍ ບອກເລີຍ ກິນກອບໆ. ໂອ້ ໝາກເຜັດນີ້ຄືຊິເຜັດຄັກ ເຂັ້ມຂຸ້ນມາກ. ລືມວ່າຄລິບນີ້ຕໍ່ກັບ ກິນບໍ່? ໂຕກິນ ໂຕອັນເຈົ້າຍຳມັນນະເດ້ ຕຳກຸ້ງນະ. ເຮັດຄລິບໃໝ່ອີກ ກະເທີນແຫຼະ ກາບສະບາຍດີແຫຼະຕິ ຄລິບໃໝ່ເລີຍຊະ. ເຂົ້າຢູ່ບໍ່ເລື່ອຍພໍ່? ຄະແນນຫີນເຈຍນະ ມັນມາເຮັດຕັດໄມ້ແບບນີ້ກໍໄດ້ຄືກັນ. ຫີນເຈຍແບັດເຕີຣີນະ ມັນມີສາມຢ່າງ 1,400,000. ມັນມີສະຫວ່ານ ບລັອກລົມ ແລ້ວກະຫີນເຈຍ ສາມຢ່າງ 1,400,000. ຄະແນນວ່າເຮົາຢາກປ່ຽນເອົາສະຫວ່ານເຈາະປູນກໍໄດ້ ໄວ້ກະແທກກໍມີຄືກັນ 1,400,000 ເປັນຊຸດ ໂບກກັບ ໂບກກັບອັນນັ້ນ ຄື ໂບກກັບເທ ງານເຮັດ ໜ່ວຍເຫຼືອນັ້ນກໍຊິໝູ່ເຈົ້າແລ້ວເຮັດຄືກັນ ໂບກເທ ສີກະໂລ ຄັນມັນຊິໄດ້ ຄັນມັນງົບຊິພໍນະພີ່ນ້ອງເນາະ. ເບິ່ງ ໄປຫາບ່າວຕ້າກ່ອນແປັບໜຶ່ງເດີ ກ່ອນແຈ່ວ. ບ່າວຕ້າ ເປັນໃດທຸລະກິດເຮົານະ? ໂອ້ຍ ໄດ້ເຮັດໂຕະເຮັດຕັ່ງກັນບໍ່? ເອີ ເຮັດບໍ່ລະ? ເຮັດກັນນີ້ແຫຼະພີ່ນ້ອງເນາະ ເບິ່ງໄມ້ເບິ່ງມີນີ້ແຫຼະ ຫາ ນ້ອຍ ນ້ອຍ ມາພີ້. ເອີ ເບິ່ງ ເບິ່ງ ອ້າຍຕ້າມາພີ້ ນ້ອຍ ອ້າຍຂໍແນວຕໍ່ທຶນຕໍ່ຄຳໜຶ່ງກວ່າ ອ້າຍຂໍຊື້ກົກໄມ້ນີ້ເຈົ້າໜຶ່ງກວ່ານີ້. ຫຼັກໆຕ້ອງຫາຕົ້ນໄມ້ໃຫ້ໄດ້ກ່ອນ. ອ້າຍຂໍຊື້ໜຶ່ງກວ່າ. ກົກຫຍັງກໍອ້າຍ? ຕົ້ນອີລາງ ກົກອີລາງນີ້ນະ. ຕ້ອງຂໍນຳພໍ່ເຮົາເດີນີ້. ບໍ່ແລະ ຂໍນຳເຈົ້າກ່ອນ ອະນຸຍາດກ່ອນຊິໄປພຸ້ນ. ໂຍ່ ຂອງເພິ່ນນະ ກໍໜ່ວຍຂອງເຮົາ ບໍ່ໄດ້ ແຕ່ໃນໃຈເຈົ້ານີ້ ຖ້າເປັນຂອງເຈົ້ານີ້ຂາຍບໍ່? ຂາຍ ເປັນຂອງເຮົາ. ກໍຮຽກວ່າໃຫ້ລະຂອງເຈົ້າ. ອ້າວ ເອີ ໄມ້ອັນນີ້ແຫຼະນີ້. ແມ່ນ ເອີ ເອົາເຮັດຕຽງອັນນີ້ຂາຍ ຕຽງໝົດຈະນອນນີ້. ໂອ້ຍ ຕົ້ນມັນນ້ອຍໂພດ ອັນນີ້ຫາ ນ້ອຍບໍ່? ຕົ້ນຊ່ຳອູບພຸ້ນ. ບໍ່? ຕົ້ນມັນໃຫຍ່ ເອີ ຊ່ຳ ຖັງນີ້ ລື່ນຖັງນີ້. ເອີ ໄດ້ຫຼາຍ ຈະໄປຕັດໄປນີ້ມັນນ້ອຍໆ ອັນ ເອີ ມັນກໍໄດ້ນ້ອຍ ເອົາຕົ້ນໃຫຍ່ໂລດ ມັນຈັ່ງຄຸ້ມ. ມັນບໍ່ມີແລ້ວ ນັ້ນກໍໄດ້ຢູ່ ຕົ້ນ ນັ້ນນະ ເວົ້ານີ້ ຕົ້ນນັ້ນກໍໄດ້ ພຸ້ນແຫຼະເນາະ ພຸ້ນ ນີ້ກໍໄດ້ນີ້ເນາະ ນີ້ກໍໄດ້ ມັນບໍ່ ມັນຊື້ໄດ້ ມັນບໍ່ຄຸ້ມ. ບໍ່ແລ້ວ ຊື້ 100,000. ຕົ້ນນັ້ນນະເດ້ ຢູ່ນາບຸກກອນ ຄື ນາລຸງກອນນະ. ຄືມັນແນວນີ້ ເອີ ບໍ່ຍາກດອກອັນນະ. ບໍ່ ຂໍອະນຸຍາດນຳ ພວກທີ່ເຮັດອັນນີ້ນະ ມັນຕ້ອງ ຕັດແລ້ວຄຸ້ມເລີຍ ມັນຕ້ອງຄົບຊຸດໄດ້. ສົມມຸດວ່າເຈົ້າຊື້ ໂອ້ຍ ມັນນ້ອຍ ເຈົ້າຊື້ແລ້ວເຈົ້າຕ້ອງເອົາເບິດງ່າເບິດຫຍັງ ສ່ວນງ່າເຈົ້າຕ້ອງເອົາໄປເຜົາຖ່ານຂາຍ. ເອີ ເຈົ້າກໍຖືໄປເຜົາຖ່ານນຳ ເຈົ້າກໍ ອັນນັ້ນວ່າ ຖ້າວ່າເຮົາຊິມາຊື້ແລ້ວໄປເອົາແຕ່ລຳມັນໄປເຮັດທໍ່ນີ້ ບໍ່ຄຸ້ມເນາະ. ແມ່ນ ວ່າສົມມຸດວ່າ ເອີ ເຮົາຫຼຸບນຳຕຽງ ແຕ່ວ່າມາໄດ້ນຳງ່າຂາຍຖ່ານ. ເອີເນາະ ເຮັດ ເຈົ້າວ່າຄັກໄປຈັ່ງໃດຕາ? ຄັກຢູ່ ແຕ່ວ່າ ມີເວລາບໍ່ຕິ? ເອີ ທຸລະກິດມືດເດ້ ຕອນນີ້ເມື່ອຍເດ້ ຕອນນີ້ ມືດ ເທົາເນາະ ມືດດຳແຫຼະ ດຳເລີຍແຫຼະ ຄືລືເລີຍແຫຼະ. ໄມ້ອາລາມ ໄມ້ ຍາມລົມສະຫຼົບ ບໍ່ ແມ່ນ ຕິດເປັດຕິດເບິດໄດ້ເບິດ. ບໍ່ ແຕ່ວ່າປະເພດຕຽງອັນນີ້ຮະ ເອີ ເພາະວ່າມັນເປັນໄມ້ນິ້ວງ່າຍໆ. ເອີ ເວົ້າງ່າຍໆ ມັນບໍ່ໄດ້ແມ່ນວ່າໄມ້ເນື້ອແຂງ ຕົ້ນໃຫຍ່ ມັນຄຸ້ມຄ່າ ເຮົາເຮັດແລ້ວມັນຄຸ້ມໂລດ ແຕ່ຕົ້ນນ້ອຍໆ ເຈົ້າສັງເກດເບິ່ງວ່າຕຽງອັນນີ້ນະ ກໍເຂົາເຈົ້າຊິບໍ່ເອົາໄມ້ທີ່ແໜ້ນໜານັ້ນ ມັນລາຄາຖືກ ແລ້ວກໍລາຄາຖືກ ລາຄາຖືກນຳແດ່. ເຈົ້າໄປເອົາໄມ້ແຂງທົນທານ ຊື້ໜ່ວຍໜຶ່ງຕ້ອງໄດ້ປີໄວ້ມາຊື້ເຈົ້າອີກ. ເອີ ອັນນີ້ກໍຂາຍສົມລາຄາຊີ້ນະ. ສົມມຸດກົກຊ່ຳນີ້ ເຈົ້າວ່າເຂົາຂາຍເທົ່າໃດກົກຊ່ຳ? ຕົ້ນລະແສນມັນກໍບໍ່ຄຸ້ມຄ່າແກ່ຄ່າຕັດ ຕ້ອງຫາ ມັນໄກເນາະ ຄຸ້ມໂລດ. ເອີ ບໍ່ແລ້ວ ແຕ່ວ່າຢູ່ພີ້ແຫຼະ ມາຊື້ ກັບວ່າເອົາແທ້ໆ ເຂົາກໍບໍ່ຂາຍກົກລະແສນນະ ລະດັບ 500,000 ພຸ້ນແຫຼະ. ໂອ້ຍ ບໍ່ມີຫຍັງກຳໄລແລ້ວ ຫຼຸບທຶນ. ເອີ ບໍ່ຮອດດອກ ບໍ່ຮອດບໍ່? ຕັດໄປກໍຄ່າແກ່ຍັງຫຼຸບແລ້ວ. ເອີ ຄືຜູ້ທີ່ເຂົາຂາຍຕຽງນີ້ນະ ຊ່ຳຄືຢາກຂາຍນີ້ນະ ໄປໃຫ້ເຂົາເຈົ້າມາສົ່ງແລ້ວຂາຍກຳໄລໂລດນັ້ນ ງ່າຍ ບໍ່ເມື່ອຍ. ເອີ ແລ້ວກໍບໍ່ເມື່ອຍ ແລ້ວກໍໄດ້ກຳໄລແບບບໍ່ຕ້ອງແບບວ່າລົງທຶນຫຍັງຫຼາຍນະ ເພາະວ່າມີເຮັດສົ່ງຢູ່ແລ້ວ ເຮົາແຄ່ຂາຍເອົາກຳໄລຊື່ໆນະ. ອັນນີ້ຈັກອັນໃດລົງແຮງ ຈັກອັນໃດນ້ຳມັນ ຈັກອັນໃດຊອຍເອງ ຈັກອັນໃດໂນ່ນນີ້ນັ້ນ ເວລາບໍ່ໄດ້ ກໍກິນເບິດແລ້ວ. ກັບເຮົາກັບມາເຮັດແນວນີ້ນຳແດ່ເນາະ. ເອີ ເວລາບໍ່ໄດ້ ບໍ່ຜ່ານ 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 ບໍ່ເຮັດກໍຢ່າ ລົ້ມເລີກ. ເອີ ລົ້ມເລີກ ລົ້ມເລີກ ເອີ ຈົບ. ເຮັດທຸລະກິດອັນແອັບແດງລະ ແອັບແດງເລີຍເນາະ. ເຮັດຈັກສອງສາມອັນ ແອັບແດງ ຈັກສອງສາມຊ່ອງຕິ. ເອີ ສອງຊ່ອງ ເຮົາກໍສາມແຫຼະ. ເອີ ເອົາໃຫ້ເມຍ ເອົາໃຫ້ເມຍຊະນະ. ເອີ ຈຳເມຍ. ບໍ່ ເປັນຫຍັງຈຶ່ງບໍ່ຖ່າຍໃສ່ເອື້ອຍ ມັນ ຊ່ອງ ໂທລະສັບອ້າຍເຈົ້າເອົາມາພີ້ ເອື້ອຍບໍ່ມີໂທລະສັບ. ເວົ້າງ່າຍກໍໂທລະສັບບ່າວຕ້າເອົາມາ. ແມ່ນ. ເວົ້າງ່າຍກໍບ່າວຕ້າໄດ້ໃຊ້ນະເນາະ. ໄປເຮັດສອງຊ່ອງ ສອງຫົວດອກ ເພິ່ນພັດຕ້ອງໃຊ້ເບິດສອງໜ່ວຍ. ໂດຍ ໃຊ້ໂທລະສັບເຈົ້າລຸ້ນຫຍັງຊະ ມັນຄືວ່າບໍ່ໄດ້? ເອີຍນະ Oppo A12 ແຕ່ 2000 ໄປຊື້ 2019 ແຕ່ລຸ້ນບໍ່ຮູ້ວ່າລຸ້ນໃດ. ໂຕ ຫຼືກໍມາໃຊ້ແລ້ວມາເບິ່ງດູຫະ. ຈະບໍ່ມີເຄສນະ. ເຄສຈະບໍ່ມີຂາຍແຫຼະ. ຕ້ອງໄປຫາຊື້ຕາມງານບຸນແບບຂາຍໂລໆນະ. ຕ້ອງຂາຍອັນນັ້ນ. ບໍ່ ຄະແນນວ່າເຈົ້າຖ່າຍມັນກໍຊິໄດ້ຢູ່ເອື້ອຍ. ວົງວຽນອັນເຊໂນນີ້ເດີ. ຄະແນນວ່າເຈົ້າມີໂທລະສັບຖ່າຍມັນກໍຊິໄດ້ຢູ່ ຖ່າຍນຳລູກນຳເຕົ້າ. ອໍ ໃສ່ແກະເຄສໃຫ້ເບິ່ງດູຫະ. ເຮີ ເຄສໄອໂຟນຕິອັນນີ້ນະ. ມັນກໍບໍ່ມີເຄສຫຍັງວ່າຢູ່. ເອີ ເຄສໄອໂຟນ 6 ເດ້ນີ້ນະ. ອ້າຍນີ້ ອ້າຍໄປຖາມໃຫ້ແລ້ວ ໂມຕົງເຂົາເວົ້າວ່າມັນຈົນຢາກຜະລິດມາແລ້ວ. ເຄສໂຕໃດໃຊ້ໄດ້ໃນມັນໃສ່ຫັ້ນນະ. ພໍໂຕ 2019 ອັນນີ້ 26 ເນາະ. ພີ່ນ້ອງເອີຍ. 19 20 21 22. ຫາກແຕ່ວ່າລາວໃຊ້ດີເວີຍ ມັນບໍ່ແຕກເວີຍ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ປ່ຽນບໍ່? ມັນບໍ່ແຕກຈໍໃນ ແຕ່ຈໍນອກນີ້ 7 ປີ. ປ່ຽນພິມນັບເທື່ອບໍ່ຄູ. ເອີ ແມ່ນຢູ່ ແຕ່ວ່າມັນ 7 ປີແລ້ວ. ແລະ ສົມມຸດວ່າເຈົ້າຊິຖ່າຍອີ່ຫຼີ ເອົາຊ່ຳ 23 ມີ 23 ລາຄາ 15000 ນີ້ນະ. ແມ່ນ. ມັນກໍມີຢູ່. ເອີ ບໍ່ໄດ້ຂໍຫຍັງເລີຍ ແຄ່ຂໍແບບມີພື້ນທີ່ຄວາມຈຳຖ່າຍຄລິບໄດ້ກໍພໍຫັ້ນນະ. ບໍ່ໄດ້ຊິຢາກໄດ້. ເອົາ H23 ລາຄາຊ່ຳໝື່ນປາຍ 15000 ນີ້ກໍຊິໄດ້ຢູ່. ຖ່າຍບໍ່ໄດ້ ຖ່າຍບໍ່ໄດ້ເລີຍ. ຖ່າຍບໍ່ໄດ້. ເຕັມແຫຼະ. ເຕັມເລີຍ. ຍິງແຂ້ວຊື່ກະເຫຼືອງກະເຮີແຫຼະ. ເອີຍ ມັນຖ່າຍບໍ່ໄດ້. ເອີຍເນາະ. ເວລາຂ້ອຍຖ່າຍຮູບ ຂ້ອຍມີແຕ່ເຂົ້າໄປໃນແຊັດແລ້ວແບບຖ່າຍທາງນັ້ນນະໄດ້ ຖ້າຖ່າຍໃນກ້ອງມັນບໍ່ໄດ້. ມັນບໍ່ຄ້າງບໍ່ແລັກໄປຜູ້ບໍ່ອ້າຍເອື້ອຍ? ໂອ້ ຄ້າງ ບາງທີຈະຄ້າງກໍຄ້າງ ບາງທີນີ້ແບບຫຼິ້ນຢູ່ນີ້ກໍດັບເຄື່ອງເປີດໃໝ່ເອງ. ນ້ອຍໆ ມາຂໍເລກກັບພະອາຈານມາ. ຈູນໃໝ່ເອງເລີຍວ່າ. ມາຂໍເລກມາ. ເລກຫຍັງເນາະ? ມາຂໍເລກນີ້ຊິເອົາໃຫ້ນີ້. ພະອາຈານຊິເອົາໃຫ້. ປາດມະມ່ວງຢູ່. ເບິ່ງແຕ່ມີດເພິ່ນປາດແຕ່ດົນແຕ່ກີ້ນີ້. ນີ້ພໍໄດ້ຫຼິ້ນຕິກຕັອກ ພໍໄດ້ຫຼິ້ນເຟສນຳໝູ່ນີ້ນະ. ບໍ່ໄດ້ເຮັດຫຍັງຫຼາຍດອກ ພໍໄດ້ໃຊ້ຊື່. ຈຳເຕັມໝົດລະ. ເພິ່ນວ່າຊິຊື້ກໍຄ່ອຍເອົາໄປເລີຍ. ເອີ ຕັ້ງໃຈວ່າເກັບເງິນຊິໄວ້ຊື້ກະ ໂຕຕາເອົາຂຶ້ນເຊໂປນແລ້ວກໍແລ້ວຈ້ອຍ. ເບິດເລີຍຕິ. ເອົາມາຄືນເລີຍ. ບອກເມຍວ່າ ເອີ ແລ້ວຂ້ອຍຊິໃຊ້ລະ. ເອົາໄປ 8000 ຊິໃຊ້ 10000. ເອົາໄປ 8000 ໃຊ້ 10000. ຄົນສຸດທ້າຍເດ້ ບາດດຽວກໍບໍ່ມີ. ນອກຈາກນັ້ນມີແຕ່ເອື້ອຍໄດ້ຈົກຕື່ມອີກຄືເກົ່າ. ບາດດຽວກໍບໍ່ໃຫ້ນະ. ເອົາອອກໜ້ອຍໆ ຂູດນີ້ມັນມັດເດ້. ເພິ່ນມານີ້ມຶງ. ອ້າວ ເນາະ. ບໍ່ໄດ້ໃຈ ຊິພໍແລ້ວນ້ອງກິນປາກສະດຽງໄປສະດຽງມາ. ມັນໃຫຍ່ໂພດ. ບັງຕໍ່. ເອີ ບໍ່ໃສ່ປາແດກອີກແລ້ວ. ກິນ ກິນນະເຂົາ. ເປັນຄົນປຸງອະໄລນີ້. ເອີ ອ້າຍຊິເວົ້າສູ່ຟັງເດີ ຖ້າມີລົດຮຸນໄດປຶບ ມີລົດຮຸນໄດຄັນໜຶ່ງ ຕົກແລ້ງແຫຼະ ຊື້ຖ່ານຂາຍ. ເອີ ແມ່ນເດ້ ບ່າວນິວ. ຂາຍຢູ່ ແຕ່ວ່າບັດນີ້ເຮົາຕົກແລ້ງມາຢູທູບບາດນີ້ ແຮງໜັກບາດນີ້ໂຕນະ. ແຕ່ວ່າ ບໍ່ມີເວລາ. ຄືກັນແຫຼະ ແຕ່ວ່າເຮົາເຮັດອັນໃດອັນໜຶ່ງແລ້ວມັນຕ້ອງເຮັດລຳບາກຫັ້ນນະ. ບໍ່ ເຮົາຕ້ອງຫາໂຕທີ່ວ່າມັນໃຊ້ແຕ່ທຶນ ບໍ່ໃຊ້ແຮງ ແລ້ວກໍບໍ່ໃຊ້ອັນຫຍັງກັບມັນນະ. ບໍ່ລົງເວລາຫຼາຍ. ຄືໄດ້ວ່າເຮົາຕອນເຊົ້ານີ້ເຮົາໃຊ້ນ້ຳມັນ ແຕ່ຕອນເພນເຮົາມາວຽກໄດ້ຢູ່ໄດ້ໄໝ? ໂອ້ຍ ຊື້ລົດໃຫ້ຄົນແລ່ນໂດຍສານໃຫ້ເທົ່ານັ້ນແຫຼະ. ມັນລະບໍ່ມີເງິນຊື້ລົດໃຫ້ຕິບາດນີ້. ແຕ່ບັດຍາມລົດປີ້ນມາກໍບໍ່ແຮງ. ຕາຍບາດນີ້. ຈັກຊີວິດເຈົ້າວ່າ. ວ້າຍ ເຈົ້າຂອງກໍຢູ່ຄຸກພາລະໃຜບັດນີ້ ທາງຄອບຄົວເດ້. ບໍ່ ບໍ່ຕາວ່າແລ້ວກໍເຮັດແລ້ວແບບສອງແສນຈະວ່າຊິໄດ້ກວ່າ. ອັນນັ້ນແລ້ວ ມັນໄດ້. ບໍ່ໄດ້ອ້າຍ ຄະແນນວ່າເຮົາເຮັດວຽກ ເຮົາມີງານຢູ່ເຊໂປນນີ້ມັນໄດ້ຢູ່ນີ້ ລົດເຮົານີ້ ໃສ່ຫຼັງຄາໄປ ຄືດຽວເຮົາຊິຂຶ້ນໄປຖ່າຍຄລິບ ເຮົາໄປຮັບເອົາຄົນກ່ອນ ໄດ້ນ້ຳມັນແລ້ວເຮົາຈັ່ງຂຶ້ນບາດນີ້. ແມ່ນແຫຼະ ເອີ ແມ່ນໆ. ເອີ ບາດມື້ເຮົາຊິລົງມາ ເຮົາກໍໃສ່ໄດ້ ເອົາຄົນໄດ້ນ້ຳມັນແລ້ວເຮົາຈັ່ງລົງມາບາດນີ້. ນ້ຳປາລ້ວນ. ນ້ຳປາກັບແປ້ງນົວ. ເອົາແຕ່ຊິເຮັດ ເອົ້າ ຄວາມທີ່ມັນຈະບໍ່ໄດ້ກິນຈ້ອຍ. ມັນໄດ້ຢູ່. ໃຊ່ນະ ໄປສູ່ພໍ່ຊາຍກໍຈົບດີເລີຍ. ບໍ່ ຄະແນນມີລົດຕູ້ສະບາຍ. ແຕ່ວ່າ ບໍ່ໄດ້ເຮັດຜິດສັງຫຼາຍ. ມັນມີໂຕ ເອົາຫຍັງກໍໄດ້ນະພີ່ນ້ອງ ຂໍພຽງແຕ່ວ່າມີເວລາເຮັດຈິງຈັງກັບມັນນະ. ແຕ່ເຮົາຊິຈັບໜີ້ບາຍຫັ້ນ ແລ້ວມັນກະ ບໍ່ໄດ້ ເຕັມທີ່ກັບມັນສັກຢ່າງບໍ່ໄດ້. ເຫັນບໍ່ ຄືອ້າຍຂາຍເຄື່ອງນີ້ ເຄື່ອງໂຈະແລ້ວ. ເຊົາແລ້ວບໍ່? ເພິ່ນຖາມຢູ່ວ່າຄືບໍ່ເຫັນໄປຂາຍເຄື່ອງ. ຖາມວ່າໄດ້ບໍ່? ໄດ້ຢູ່ ແຕ່ວ່າທຶນເຮົາບໍ່ຫຼາຍ ເຮົາ ອັນຂາຍກັບເສຍນະສ່ຳກັນຊີ້ນະ. ມັນໄດ້ກັບເສຍມັນສ່ຳກັນແຫຼະ. ເດີ ສົມມຸດວ່າຄື FC ເພິ່ນເຫັນຢູ່ ຄືວ່າຂາຍດີຢູ່ ຂາຍດີຢູ່ ແຕ່ວ່າເຮົາມີເວລາໄປແຕ່ພະຫັດກັບວັນອັງຄານ ບັດທິດໜຶ່ງເຮົາໃຊ້ເງິນໄປເທົ່າໃດແຫຼະ. ແມ່ນລະ. ເພື່ອຊິກັບມາຂາຍອີກ ເຮົາບັດເອົາເງິນຕົວນັ້ນ ເອົາ ນ້ານີ້ສອນນ້ອງນ້ອຍຂາຍເຄື່ອງນີ້ ເອື້ອຍ. ມີແຕ່ວ່າຄັນຊິເຮັດຫຍັງກໍເຮັດ ເຮັດໃຫ້ມັນສຸດກຸດ ມັນເຖິງ ເຮັດຈິງຈັງໄປເລີຍ. ສົມມຸດວ່າ ເຮົານີ້ຢາກຂາຍແບບນ້ຳປອກນ້ຳປັ້ນຢູ່ນີ້. ບໍ່ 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 ບໍ່ເວີກ. ຂາຍແບບໃດ? ນະຕອນນີ້ອາດຊິວ່າ ນະ ແບບວ່າເຮືອນເຈົ້ານີ້ມັນບໍ່ເວີກ. ແມ່ນບໍ່? ເອີ ມັນບໍ່ແມ່ນໝູ່ບ້ານ. ບໍ່ແມ່ນ ສົ່ງເສື້ອກໍບໍ່ໄດ້. ຂາຍອອນລາຍ. ອອນລາຍນີ້ກໍໄດ້ ຄັນຈະມີອັນດ້ານນັ້ນ ແຕ່ວ່າອ້າຍວ່າເຈົ້ານີ້ມີເຮືອນຢູ່ນີ້ນະ ມັນຊິຍັງຂາຍຍັງບໍ່ໄດ້ໃນຂະນະນີ້. ອະນາຄົດນີ້ຊິໄດ້ຢູ່ ມີເຮືອນມີຊານແຖວນີ້ແຫຼະຊິໄດ້. ນະຕອນນີ້ຫັ້ນແລ້ວເຮືອນແລ້ວຊານນີ້ ອ້າຍວ່າເຈົ້າ ຄະແນນເກັ່ງໆແດ່ກະ ອ້າຍວ່າເຮັດໄດ້ຢູ່ດອກ. ລົດຈັກກໍມີແລ້ວ ຕະຫຼາດນ້ອຍໜ້ອຍ. ບໍ່ ບໍ່ ບໍ່ໄດ້ດອກ ມັນຊິລຸກຂຶ້ນ. ກິນເອງ ກິນເອງໝົດບໍ່? ແມ່ນ. ເອີ ບໍ່ໄດ້ດອກ ເຮົາວ່າເຊົາຊະ. ກິນເອງບໍ່ພໍ ຊິຕົກກັນ. ບໍ່ນ້ອຍ ນ້ອງນ້ອຍນີ້ມັນມີລົດຈັກເລີຍ ຕະຫຼາດນ້ອຍໜ້ອຍເນາະ. ເພາະວ່າເຮືອນຢູ່ນີ້ມັນກະບໍ່ ມັນບໍ່ມີເຮືອນ ຕະຫຼາດນ້ອຍນະ ເຮົາກິນໄດ້ຕະຫຼອດວ່າ. ອັນນະ ສອງເທື່ອເມືອບໍ່ ບໍ່ ຄັນແນມວ່າຈິງຈັງອີ່ຫຼີກະ ໄປ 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 ພຸ້ນນະ ວ່າທາງປະເທດຕ່າງ ຕາຍເລີຍ. ໂອ້ ລາວເຮັດຕັ້ງໃຫ້ສາມໜ່ວຍພຸ້ນ ພີ່ນ້ອງເອີຍ. ນັ່ງເລີຍບາດ. ເພາະເຮົາຕົວສູງນະ ເຮົາຕົວເຕ້ຍ ນ້ອຍ ສູງ. ອ້າຍຊິຖາມ ຮະ? ນັ່ງ ອ້າຍຊິຖາມຄວາມຄິດເຫັນຈາກຊ່າງ ອັນ ເພາະວ່ານ້ອງນ້ອຍກໍມີຫຼາຍຊ່າງເນາະ ເຂົາມາເຮັດຊ່ອຍ. ເຈົ້າວ່າຊ່າງໃດຄັກ? ບໍ່ໄດ້ຍ້ອງ ເອົາເວົ້າຕາມຄວາມຈິງໂລດ. ກໍຈັກຊິເວົ້າແບບໃດ. ຄັກບໍ່ຊອງເບາະ? ຄັກ ຄັກ ຄັກຢູ່. ມື້ໜ້າເດີເນາະເດີ ເຈົ້າໄປເອົາໄກ່ມາໃຫ້ຊ່າງນີ້ກິນນຳແດ່. ມື້ໜ້າກ່ອນ. ເອີ ມື້ອື່ນໄປ ເອົາມາຜູກຄາໄວ້ໂລດນີ້ໃນກຸງນີ້. ໄດ້ ໄດ້ ເອີ ມື້ອື່ນ ບໍ່ ມື້ອື່ນກິນເປັດເດ້. ເອົາ ກໍຜູກເມຍໂລດ ຄືເປັດນະ ເຫັນບໍ່ ລາວຊື້ມານະ ຜູກໃຫ້ກິນໂລດເນາະ. ໄດ້ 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 ໄດ້. ເບິ່ງເດີ ຊິເຫັນບໍ່? ເອີ ຕີຫຍັງດຽວນີ້? ເພິ່ນວ່າ ອັນ ແລ້ວເຮືອນນີ້ ເພິ່ນຊິຊື້ແບ້ມາກິນ ເພິ່ນວ່າ. ໃຜຊິຊື້? ອັນ ພໍ່ປູ່ ຊິມາສະຫຼອງໃຫ້ອີກ. ແລ້ວເຮືອນນີ້ຊິຊື້ແບ້ມາໃຫ້ກິນອີກ. ເພິ່ນບອກຫາລົດແບ້ລາວ ເຮົາລະເວົ້າເດ້. ຊິຂຶ້ນເຮືອນເດືອນໃດລະ? ແມ່ເຮົາວ່າເດືອນ 12. ກະດຽວວ່ານາງນ້ອຍຊື້ມາໃຫ້ກິນ. ບໍ່ໄດ້ ພໍ່ປູ່ເວົ້າເດ້. ເອີ ພໍ່ປູ່ເວົ້າ ໃຈດີເນາະ. ຊ່າງບໍ່ໄດ້ນັ່ງບໍ່ນີ້? ຮະ? ນັ່ງ ໃຊ່ ເອີ ແນມກ້ອງ ແນມກ້ອງ ຍິ້ມ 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 ງາມໆ ງາມໆ ແຊະ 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 ໂອເຄ. ເອີ ເນາະ ເມົາ ໝາກເມົາ. ຊ່າງອື່ນເລີຍ ເວົ້າອັນນັ້ນນຳ ແບບຕາມທີ່ເຮົາເຫັນນະ ມີແຕ່ກິນນຳເຈົ້າຂອງເຮືອນເນາະ. ເອີຍ ຢາກກິນເດ້. ອັນນີ້ຊ່າງຊື້ແບ້ມາໃຫ້ເຈົ້າຂອງເຮືອນກິນ. ເອົາ ເວົ້າມາກິນ ອີຫຍັງເດ. ປູ່ກິນສົ້ມເດີ. ລາວບໍ່ໄດ້ຍິນດອກ. ປູ່ຫູຕຶງ. ປູ່ຫູຕຶງ ເອີ້ນໃສ່ໂລດຊະ. ຄືບໍ່ເອີ້ນວ່ານຳ ລາວບໍ່ຢາກຍິນເລີຍປານໃດ. ບໍ່ນະ ລາວບໍ່ໄດ້ ຫູລາວບໍ່ໄດ້ຍິນປານໃດ. ແມ່ເຮົາແຮງກະເຕັກ ເບື້ອງນີ້ບໍ່ໄດ້ຍິນເລີຍ. ຫັນຫຼັງໃສ່ແລ້ວແຫຼະ. ຄືກັນກັບພໍ່ເຮົາ. ເຫັນບໍ່ ຂ້ອຍສະບາຍດີ ສະບາຍດີພໍ່ວ່າ. ຈຳລາວແນມແລ້ວສະບາຍ ແຕ່ວ່າລາວບໍ່ແນມແລ້ວເລີຍ ລາວບໍ່ໄດ້ຍິນ. ບໍ່ໄດ້ຍິນ. ດຽວເຮົາດຣາມາວ່າລາວບໍ່ສົນໃຈກ່ອນ ສະບາຍດີນີ້ໄດ້ເນາະ. ຈຳລາວງວກຫຼັງໃສ່ ລາວບໍ່ໄດ້ຍິນ. ແມ່ນ. ວ່າຕອນມາລາວກໍເວົ້ານຳແລ້ວວ່າແຫຼະ ໂຕ ເວົ້າຊະເດ້ ເພິ່ນກໍເລີຍຫັນຫຼັງ. ເພິ່ນນອນກິນ. ໂວ້ ລາວ ອົກຫັກເລີຍຕິ? ອົກຫັກບາດນີ້. ໂອ້ຍ ຕາກະບອກ ລາວຈົ່ມຢູ່. ລາວຈົ່ມແນວໃດນ້ອຍ? ລາວວ່າເຫງົາ ລາວວ່າຜິດຫວັງເລີຍ ລາວວ່າ ຜິດຫວັງ. ບໍ່ນິວມາລົດໄຫຼເມືອຊ້ຳ. ລາວກໍອິດສາແລ້ວ ອິດສາມາແຕ່ນາ ນັ່ງຫຼິ້ນນຳລາວຈັກເທື່ອ. ນັ່ງຫຼິ້ນເຕີບບໍ່? ດົນເຕີບບໍ່? ເຮີ້ຍ ມາເຮີ້ຍ. ນ້ຳໂຄກເພິ່ນຊິເບິດຂວດໜຶ່ງຕິ. ໃຜຊື້ມາສູ່ກິນນະ? ໄມ່ ເພິ່ນຫອມແກ້ມແລ້ວ ເພິ່ນຫອມແກ້ມແລ້ວ. ເອີ ຢ້ານວ່າ ນ້ອຍກໍນັ່ງດີເນາະ. ບໍ່ ກໍເຫັນພໍ່ຊ່າງນີ້ ເພິ່ນຍັງບໍ່ມີລູກມີເມຍຈັກເທື່ອ ພີ່ນ້ອງເອີຍເນາະ. ໄດ້ຢູ່ ຍັງແຊວກັນໄດ້ຢູ່. ເປັນສິດທິຂອງເພິ່ນເດີພີ່ນ້ອງເດີ ສາ ບໍ່ຢາກໃຫ້ພີ່ນ້ອງເວົ້າໄດ໋ ສິດທິຂອງເພິ່ນ. ຜູ້ຍິງຫຼິ້ນ ຜູ້ຊາຍກໍຫຼິ້ນ. ແຕ່ວ່າຕອນເພິ່ນຍໍໄມ້ ເພິ່ນບໍ່ເມື່ອຍແລ້ວ ວ່າມີຜູ້ສາວມານັ່ງເຝົ້າ. ໂຫ ລາວນັ່ງຍິ້ມໆ ເຮັດອັນນີ້ລາວກໍຍິ້ມໄປໃສ່. ບັດນີ້ຜູ້ສາວລາວມາ ລາວໜ້າຫຼ້າໄປເລີຍ. ເຈົ້າຫັ້ນເປັນນຳເຈົ້າຫັ້ນ ບໍ່ຖາມຫັ້ນຖາມນີ້. ໂອ້ຍ ໃຜຊິໄປຮູ້ເນາະ ຜູ້ສາວເພິ່ນ. ລາວບໍ່ຖາມ. ລາວເສຍໃຈບາດ ລາວຫານຳພໍ່ຜູ້ສາວເນາະ. ລາວໄລ່ລາວເມືອ ໂອ້ຍ ຕາຍ. ໂອ້ຍ ລາວມາເລີຍ ລາວບໍ່ມາ ລາວຜິດຫວັງ ເຈົ້າຮ້າຍລາວ. ບໍ່ ລາວໂລດມາ ໃຜບໍ່ໄດ້ຮ້າຍ. ບ້າ ຫາເລື່ອງໃສ່ກັນອີກເດນີ້ ເນາະ ຫາເລື່ອງໃສ່ກັນແທ້ອັນນີ້. ລາວຜິດຫວັງ ລາວສາວນັ່ງຫຼິ້ນນະ. ແນວອ້າຍຫຼໍ່ກວ່າລາວອະ ມາລາວເຂີນລາວກໍເມືອແຫຼະ. ຜູ້ຊາຍເຍອະແຍະກັບດີກວ່າ. ຂອບໃຈພໍ່ປູ່ແມ່ເຮັດຕັ່ງໃຫ້ນັ່ງນີ້. ໂອ້ ຄຳບອກຂອບໃຈພໍ່ປູ່ຫຼາຍເດີ ທີ່ເຮັດຕັ່ງໃຫ້ລູກໃພ້ນັ່ງ. ເອົາອີກບໍ່ ແລະເອົາຫີນອີກມາອີກບໍ່ ເຄິ່ງລົດບໍ່? ຂ້າງໃນຍັງຕົວເທຕ່າງຫາກ ອັນຕົວຄານເທິງ. ຖ້າເປັນໄປໄດ້ກະໃຫ້ເຮົາສັ່ງໃໝ່ເລີຍເນາະ. ເອົາສັ່ງບໍ່? ແນວໃດກໍໄດ້ ມື້ອື່ນເນາະ. ວ່າເພິ່ນວ່າ ເອີ ເອົາມາກໍເອົາມາ ຕາມສັ່ງໄດ້. ແຕ່ທີ່ໃດເຮົາ ເອົາອີກບໍ່ຫີນນະ ມື້ອື່ນເອົາບໍ່? ຊິເອົາມາໃຫ້. ບໍ່ແລ້ວ ຖ້າເທມັນບໍ່ພໍຢູ່ແລ້ວ ເທ ເອົາມາໂລດ. ເອີ ເອົາມາໂລດເນາະ. ບໍ່ວ່າແຕ່ຫີນນະ ຊາຍກໍມາ ຊາຍກັບຫີນ. ເອົາແນວລະ ໂອ້ ຄະແນນມັນຮອດຂັ້ນນີ້ ມັນໄດ້ແນວລະລົດຢູ່ແລ້ວຄັກ. ເພາະວ່າຈັ່ງໃດຈັ່ງໃດມັນກໍ ໄດ້ໃຊ້ຢູ່ແລ້ວ ໄດ້ໃຊ້ແລ້ວເນາະ. ໂອເຄ ດຽວ ເທຈັກສາບເນາະ. ມື້ອື່ນຊິສັ່ງມາໃຫ້ພີ່ນ້ອງເອີຍ. ກະລວມໝົດທີ່ອັນບ່າວລີຍັງຄ້າງ ງົບບ້ານນ້ອງນ້ອຍຍັງຄ້າງບ່າວນິວຢູ່ກະລ້ານ ເທົ່າໃດ ລ້ານແສນ 90 ພັນ ແມ່ນບໍ່ວະ? ແມ່ນແຫຼະເນາະ ວານນີ້ລ້ານ 90 ພັນເນາະ. ມາມື້ເຊົ້ານີ້ຄ່າເຫຼັກຕະປູອີກ. ນີ້ກໍອ້າຍລາວບອກຢູ່ ແຕ່ວ່ານ້ອງບໍ່ພໍແລ້ວ ບອກອ້າຍເດີວ່າ ກໍເລີຍ ຢ່າດອກ ເງິນນຳເຮົາກໍຍັງມີຢູ່ເດ້. ເງິນໂຕອັນຊື້ກິນນະບໍ່? ເອີ ໄດ້ຈົກໃສ່ຊະ. ໂອເຄ ເອົາວ່າໂຕໃດມັນນີ້ເຮົາກໍ ມັນເລັກໆນ້ອຍໆ ນຳເຮົານີ້ກໍລົມກັນກັບອ້າຍລີ ຂາດເຫຼືອໂຕໃດແຫຼະ ເຈົ້າອອກກໍໂລດ ແລ້ວມັນໄລ່ນຳກັນຕາມຫຼັງ ມີແຕ່ເອົາເກັບບິນໄວ້. ຄັນຍອດຫຼາຍຍອດໃຫຍ່ອ້າຍບໍ່ມີ. ໄປໆ ພີ່ນ້ອງເອີຍ ຢູ່ດີມີແຮງເດີ. ສຳລັບຄລິບນີ້ລາໄປກ່ອນແລ້ວ ສະບາຍດີ ສະບາຍດີເດີ. ເຮີ້ຍ ສະບາຍດີເດີ. ຫູຕຶງໜ້ອຍໜຶ່ງ.